ສະບາຍດີໝູ່ເພື່ອນ FC ແຟນຢູທູບເບີເນາະ. ມື້ນີ້ນ້ອງກະຊິມາ ເພາະວ່ານ້ອງຖ່າຍລົງຣຽວແລ້ວ ບາດນີ້ນ້ອງກະເລີຍຄິດໄດ້ ໂອ້ ຖ່າຍຢູທູບອີກກ່ອນ ເພາະວ່າອັນນ້ອງໃຊ້ກ້ອງອັນດຽວຫັ້ນນະ. ຕອນນີ້ທຶນຍັງບໍ່ມີເນາະ ຊິໄດ້ໃຊ້ໂກໂປຣ. ໂກໂປຣມັນມີແລ້ວ ແຕ່ວ່າມັນຍາກສຳລັບນ້ອງ. ພໍ່ບ້ານເພິ່ນເຮັດຫຍັງ? ໂອ້ ຊິເຮັດສະໝົກລາວສະໄຕ. ມີຫຍັງແດ່ອັນນ້ຳຊອດນັ້ນ? ນ້ຳຊອດ ນ້ອງລະບໍ່ໄດ້ຖ່າຍໃຫ້ເບິ່ງ ຊໍຣີເດີ. ອັນນີ້ກ້ອງນີ້ບໍ່ຢາກທ່ຽງ. ມີໃບຂີ້ຫູດ ມີຜັກຊີໄຄ ມີໝາກເຜັດ ຫອມແດງ ກະທຽມ ແລ້ວກະປາແດກ. ລະຊີ້ນຫັ້ນແມ່ນຊີ້ນອີ່ຫຍັງລະ? ຜົງຊູລົດໜ້ອຍໜຶ່ງ. ອັນນີ້ຊີ້ນບຣິສເກັດ ຊິເຮັດສະໝົກໃຫ້ເບິ່ງເດີ. ສະເຕັກ. ແຕ່ວ່າກ່ອນເຮົາຊິສະໝົກ ເຮົາກໍແຊ່ກ່ອນ. ກິນເບິດບໍ່ນໍ ສອງຄົນນີ້ເນາະ? ມາເດີ. ຊິແຊ່ຫວ່າງໂອເວີໄນນີ້ແຫຼະ FC ຈັ່ງຊິເອົາໄປສະໝົກ. ສະໝົກກໍຊິຫວ່າງ 4-5 ຊົ່ວໂມງພຸ້ນແຫຼ້ວ ເພື່ອມັນຊິເປື່ອຍ. ເພາະວ່າເຮົາມີສະໝົກເກີຢູ່ຫຼັງບ້ານ. ມື້ນີ້ບໍ່ໄດ້ໄປຕີກອບ ກໍເລີຍຖືໂອກາດໃສ່ເພິ່ນເນາະ. ເຊົາຕີກອບແລ້ວເດ້ ໄປຍາມໃດກໍໄປໂດເນຊັນໃຫ້ເຂົາ. ເອີ ກໍບໍ່ເປັນຫຍັງດອກ ໄປມ່ວນໝູ່ ມ່ວນຄູ່. ບໍ່ແລ້ວ ອ້າຍກໍເອັກເຊີໄຊແຫຼະ ຍ່າງເອົາແຫຼະ. ຕົວເອງລະໄປຂີ່ລົດ ມັນກໍບໍ່ແມ່ນເອັກເຊີໄຊແຫຼະ ອັນນັ້ນນະ ເນາະ. ເອີ ເບິ່ງເດີ ຂີ່ລໍ້ຂີ່ລົດນີ້ ໂອ້ຍ ຄັກໆໆ. ນ້ອງຊິສົມທົບທຶນຫາກ້ອງ ຫາໂກໂປຣດີໆ. ນ້ອງບໍ່ເກັ່ງກັບໂກໂປຣຫັ້ນນະ ຊໍຣີເດີ. ມັນກໍເຮືອນກໍເປັນຊີ້ລະ ເພາະວ່າອັນນ້ອງຫັ້ນມ້ຽນເຮືອນເດ້ ແຕ່ວ່າກໍຍັງບໍ່ແລ້ວດອກ. ອັນມ້ຽນໄປມ້ຽນມາພັດອັນຖູພື້ນພັດເບິດ. ໂອ້ຍ ຈະໄດ້ໄປອອກໄປຕະຫຼາດຈັກໜ່ອຍ. ຊິໄດ້ເອົາອັນນັ້ນມາປົກໄວ້ໄດ້ບາດນີ້. ເອີ ອ້າຍແລ້ວໄປ ມື້ແລງມາຈັ່ງຊິສະໝົກ. ສະໝົກແລ້ວກໍຊິຖ່າຍໃຫ້ເບິ່ງ. ແລ້ວສະໝົກບັດກິນແລ້ວຈັ່ງຊິກິນໃຫ້ເບິ່ງອີກ. ໂອ້ຍ ຫອມປາແດກ. ຫອມບໍ່? ຫອມຊີໄຄ ຫອມຂີ້ຫູດ. ແມ່ນບໍ່? ແລ້ວອີ່ຫຍັງອີກ? ເອີ ສະໝົກສະໄຕລາວເຮົາເດີນີ້ ບໍ່ແມ່ນສະໄຕ I can wait ເທັກຊັສ. ບໍ່ ເຮົາກໍເຮັດສະໄຕເຮົານີ້ລະ ແຕ່ວ່າເຕົາຫັ້ນແມ່ນເຕົາອາເມລິກາ. ເຕົາອາເມລິກາ. ຊື້ໄດ້ຈັກປີລະ? 2 ປີລະ ສະໝົກສອງເທື່ອ. 3 ປີແລ້ວ. 3 ປີແລ້ວຫວາ? ໃສ່ສອງເທື່ອໜຶ່ງ. ແຕ່ວ່າຢາກໄດ້ ພາລະກຽວ. ແມ່ນບໍ່? ພາລະກຽວ. ບໍ່ໄດ້ຖືກເດ້ນະ ເພິ່ນໄປເພິ່ນວົນຢາກໄດ້ ຢາກໄດ້ພັດຢູ່ຫັ້ນພັດບໍ່ມີ ຕ້ອງໄດ້ອໍເດີນຳຕະຫຼາດເຂົາອີກ ໃຫ້ເຂົາເອົາມາ ຢາກໄດ້ຂອງແພງຊັ້ນເດ້. ນ້ອງກໍເລີຍຍັງບໍ່ໄດ້ຖ່າຍ ເປືອນ ປີໜຶ່ງສະໝົກເທື່ອໜຶ່ງເນາະ. ປີໜຶ່ງສະໝົກເທື່ອໜຶ່ງ. ເທື່ອໜຶ່ງຫັ້ນແມ່ນສະໝົກອີ່ຫຍັງເກາະ ສະໝົກກະດູກຄາງໝູຫວາ? ກະດູກຄາງໝູ. ໃໝ່ຊ້ຳບໍ່? ກໍເລີຍບໍ່ໄດ້ຖ່າຍລົງ. ຊຸດທີສອງສະໝົກອັນຫຍັງ? ມືໃໝ່ ມືໃໝ່ ຣູກີ້. ອັນນີ້ກໍຈັກຊິເປັນຈັ່ງໃດເດີ ໜ້າຕາອອກມາ. ໄດ້ແລ້ວ ເອີ. ສຶກສາດີແລ້ວບໍ່? ສຶກສາດີແລ້ວ. ແຕ່ເອົາ ໃຄແຕ່ວ່າມີຢູທູບ ດຽວນີ້ນະ ອີ່ຫຍັງກໍຕີເຂົ້າ ຊິໃສ່ອີ່ຫຍັງກໍໄດ້ ຄັນບໍ່ມີຢູທູບແລ້ວ. ຕະກີ້ໃສ່ອັນອິນສະຕຣັກຊັນນະ ຄູ່ມືຫັ້ນ. ຄູ່ມືກໍຫາບໍ່ເຫັນແຫຼະ ຈັກຊິໃສ່ 2-3 ປີ. ໂອ້ ຄູ່ມືເຂົາເຈົ້າກໍບໍ່ໄດ້ບອກໄດ້ອ່ານເດ້. ເອີ. ໂອ້ຍ ນີ້ໆ ພິກ ແມ່ພໍພິກແລ້ວກໍບີບມັນພ້ອມ. ພໍຕ້ອງບີບມັນພ້ອມ. ນີ້ ໂອ້ ມັນມີແມ່ນແກນອີ່ຫຍັງເປັນແກນຫັ້ນເພາະ? ໝາກເຜັດ. ໃບຂີ້ຫູດ. ໃບຂີ້ຫູດ ໝາກເຜັດ ຊີໄຄ. ນ້ຳມັນນີ້ເອົາໄວ້ໃຫ້ນ້ອງແຊ່ປາອີກເດ້ນະ ຫຼັງຈາກແຊ່ຊີ້ນ. ຈ້ຳແຈ່ວ ຫູ ແຈ່ວຫົວໂລ້ນເນາະ. ເອີ. ແຈ່ວຫົວໂລ້ນ. ລາຍການຕໍ່ໄປຊິສະໝົກໄກ່ນຳອີກ. ສະໝົກໄກ່ງວງເນາະ ມີໄກ່ງວງຢູ່ຫັ້ນ. ໄກ່ທຳມະດາກໍໄດ້. ເຢ ເອົາໄກ່ງວງມາສະໝົກເດ້. ໄກ່ງວງບໍ່? ເອີ ສະໝົກບໍ່ນະ ໄກ່ງວງໂຕທີ່ວ່າປີກາຍນີ້ພຸ້ນ ມັນຊິເປັນຕາກິນບຸໆລະ. ໂອ້ ໂອເຄ ໂອເຄ. ເຢ ເຮົາເອົາມາສະໝົກຫຼິ້ນຊື່ໆນະ ແລ້ວບັດຮອດຍາມແທັງສ໌ກິບວິ້ງ ເຮົາກໍເຮັດຈັ່ງຊັ້ນໄປ. ຂານອາສາສະໝົກ ເພາະສະໝົກແບບລາວສະໄຕ ແຕ່ວ່າເດັກນ້ອຍຫັ້ນຕ້ອງໄດ້ສະໝົກສອງອັນນັ້ນ ເພິ່ນບໍ່ມັກ. ລູກສາວຫັ້ນອາເມລິກາເຄິ່ງໜຶ່ງ. ຜູ້ໜຶ່ງ. ເອີ ຜູ້ໜຶ່ງເປັນ ບໍ່ແມ່ນເຄິ່ງໜຶ່ງອັນນັ້ນໃດ໋ ບໍ່ແມ່ນເຄິ່ງໜຶ່ງຂອງຄົນໃດ໋ ເຄິ່ງໜຶ່ງຂອງລູກສີ່ຄົນ. ເອີ ລູກສາວສີ່ຄົນ ບໍ່ມີ ສອງຄົນມັກປາແດກ ບໍ່ມີສະເປີມຜູ້ຊາຍ. ອີຕາໂລຫັ້ນແຮ່ງມັກປາແດກຫຼາຍ ອີຕາໂລຫັ້ນນະ. ເອີ ບັດໄດ້ລູກເຂີຍ ພັດລູກເຂີຍອັນລາວເຄິ່ງ ອັນນີ້ລາວເຄິ່ງ ອັນອາເມລິກາແທ້ ເຖົ້າສຸວັນນານະ. ລູກເຂີຍຜູ້ໜຶ່ງຫັ້ນ Filipino half white ແມ່ນບໍ່? ກໍເລີຍ ເອົາຂອງມາປິດຕິບັດນີ້. ເອົາ ອ້າຍກໍໄປເອົາມາພຸ້ນ. ນີ້ໄປເອົາມາ ແມ່ນຸ່ງເປັນມືກອງໃຫ້. ເອົາຂອງມາ ສະໝັກ ສະໝັກ ຄັນຢູ່ຫັ້ນລະ ເປັນມາໂດໃຫ້ເດ້. ເສື້ອນີ້ເອົາມາແຕ່ໃສເດີເກາະ ເສື້ອນີ້ ມັນຫຼາຍໂຕເດີ ເສື້ອນີ້ເດີ ຢ່າວ່ານຸ່ງໂຕດຽວເດີ. ທີມວໍເລບອນຂອງລູກຊາຍຢູ່ລາວ. ຄັນຢາກຮູ້ວ່າໂຕນຸ່ງໂຕດຽວ ຫຼືວ່າສອງໂຕ ຕ້ອງຈື່ບັກແປດຫັ້ນ ແຕ່ບາງສີຫັ້ນຄືກັນ ເພາະວ່າລູກຊາຍຢູ່ລາວ. ສີດຽວ. ສີດຽວ. ຖືກຫຼືແພງຂໍແດງໄວ້ກ່ອນ. ຖືກຫຼືແພງຂໍແດງໄວ້ກ່ອນ. ພໍ່ບ້ານບໍ່ໃຫ້ເພິ່ນໄປຕີກອບ ເພາະວ່າອັນມັນໜາວ ເພິ່ນເປັນຫືດ. ຝົນຕົກແຮງໆ ມື້ນີ້. ຕະໂລກໍຈົ່ມຢູ່ຫັ້ນເດ້ ລູກສາວຫຼ້າເພິ່ນ. ເພິ່ນໄປຕີກອບແລ້ວເພິ່ນບຸກແທ້ບຸກວ່າ ປານເພິ່ນຊິໄປເປັນອັນໄທເກີວູດຕົວະ. ໂອ້ຍເນາະ. ມາເດີ ມາເດີ ໃຜຢູ່ໃກ້ບັດແລ້ວແລ້ວນະ. ໃຜຢູ່ໃກ້ນະມາແບ່ງເອົາ. ມາແບ່ງເອົາ ກິນບໍ່ເບິດ. ນະ ບາດນີ້ ລ້າງມືກ່ອນ. ລ້າງມືຊະ ສີດາ. ໂອ້ຍ ຊົງແຊບຢູ່ເດີນີ້ເດີ ຈັກຊິເປັນຈັ່ງໃດເນາະ ອອກມາມັນຊິໄໝ້ບໍ່ ມັນຊິເປັນຈັ່ງໃດ ຕ້ອງຖາມເລໂລບໍ່ ຕານ້ອຍນ້ອງສາວ. ພໍ່ບ້ານກໍເປັນຫືດ ຂະໜາດຍັງບໍ່ໄດ້ໄປຕີກອບ ເພິ່ນເອົາແທ້ເອົາວ່ານະ ພະຍາຍາມບໍ່ຢາກໃຫ້ເພິ່ນໄປຍາມນີ້ນະ ຄັນນັ້ນແລ້ວກໍໄປນັ້ນເອົາ ກັນນັ້ນແຫຼະ ແລັບຕົວນັ້ນແຫຼະ ຂຶງໂລດລະ. ຕ້ອງໄດ້ປົກໂພຊະນາການ. ໂອເຄ ບໍ່ເຂົ້າຕູ້ເຢັນຕິ? ບໍ່ ນີ້ ຊາມກະລ້າງແລ້ວລະ. ນີ້ ນັ້ນ. ຖ້າແຕ່ຊິສະໝົກບາດນີ້. ສະໝົກເອົາມາຢອງພີ້ເບາະ ເພາະຢອງໄວ້ພີ້ ພໍ່ບ້ານເພິ່ນຄລີນອັນນີ້ໃຫ້. ເອີຍ ຂອບໃຈ ເຕົານັ້ນພັດເປັນໝ່ອງໄວ້ຂອງນ້ອງນະ. ຂອບໃຈເດີ. ຈົບ. ໂອ້ຍ ເບິ່ງເພິ່ນຄລີນ ຄລີນໃຫ້ພ້ອມ ຍັງບໍ່ແລ້ວຊ້ຳເຮືອນຄົວນີ້ກໍໄດ້. ສ່ວນຫຼາຍນ້ອງກໍບໍ່ໄດ້ໃຊ້ຢູ່ນີ້ດອກ ສ່ວນຫຼາຍນ້ອງກໍໄປໃຊ້ຢູ່ເຕົານອກ ແຕ່ວ່າຝົນຕົກນ້ອງກໍໄດ້ໃຊ້ຢູ່ນີ້ລະ. ຢູ່ກະຫຼາດກໍມີໄດ໋ເຕົານະ ຢູ່ອັນເຮືອນຄົວນະ ແຕ່ວ່າຍັງບໍ່ໄດ້ຊື້ຮູດມາໃສ່ ເຜີໆມື້ນີ້ໄປຊິເອົາຮູດມາໄວ້ໃສ່. ໂອ້ ພໍ່ບ້ານສາຍບໍ່ຢູ່ເນາະພໍ່ເນາະ. ແກລີ້ກໍໄດ້ຕິແມ່ນບໍ່? ໄດ້. ໃສ່ໄວ້ຊື່ໆນີ້ລະ. ເອົາໄອ້ສາຍກັບມາພຸ້ນລະ ໃສ່ໄວ້. ໂອ້ຍ ບັດນີ້ກໍແລ້ວລະ ຍັງເອົາອອບຟິດອີກ ເຮົາຕ້ອງໄດ້ຫາມອັນນັ້ນອີກ ກຽບມ້ຽນກະຫຼາດກໍຕ້ອງໄດ້ຫາມເຄື່ອງປັ່ນລູກຊີ້ນນ້ອງໄປ. ບັດນີ້ນ້ອງຊິໄດ້ເຮັດປັ່ນແຊນໂລດ ຄັນບໍ່ໃສ່ລະເຄື່ອງມັນກໍຊິອັນນັ້ນ ມັນກໍຊິບໍ່ຄັກ. ຖ້າແຕ່ສະໝົກບາດນີ້ ໝັກໄວ້ຈັກອັນນັ້ນນີ້ນະ ວ່າ 2-3 ຊົ່ວໂມງກໍໄດ້ແລ້ວ. ແມ່ນບໍ່? ວາງ 3 ຊົ່ວໂມງ ແລ້ວອ້າຍເຮັດຈັ່ງໃດ? ອ້າຍໃສ່ໄຟ ອ້າຍໃສ່ໄຟເທົ່າໃດລະ? ວາງ 260. ຖ່ານມັນເດ? ຖ່ານມັນອັດຕະໂນມັດເດ້ ເພາະ ກໍດຽວວ່າປະລິມານ ບໍ່ ຕັກໃສ່ໂລດຫວາ ຫຼືວ່າ ມັນໄຫຼອອກໄປເອງນະ. ໂອ້ ແຕ່ວ່າຄັນມັນໝົດແລ້ວມັນກໍອັນນັ້ນ ສະວ່າເຮົາເຊັດອັບທາມຫວາ ຫຼືຈັ່ງໃດ? ນ້ອງບໍ່ໄດ້ເບິ່ງຈັກເທື່ອເວລາເພິ່ນເຮັດນະ. ຢ່າມັນໄໝ້ຄືຊຸດນະ ຊຸດແລ້ວນີ້ເດີ ເອົາລົງຢູທູບບໍ່ໄດ້ເດ້. ໂອ້ຍເນາະ. ນີ້ ໃກ້ລະ ໃກ້ລະ ໃກ້ຊິເຂົ້າເນື້ອເຂົ້າໜັງແລ້ວແຫຼະ. ນີ້ ແຕ່ວ່າຕ້ອງໄດ້ພິກຕິພໍ່ ບາດນີ້? ບໍ່ ໄດ້ລະ ນ້ຳບໍ່ເຕັມເນາະ ບໍ່ຖ້ວມເນາະ ພໍ່ເນາະ. ອັນນັ້ນແຫຼະ ເຮົາຈັ່ງພິກອີກກໍໄດ້. ນີ້ ມີຄວາມຮູ້ສຶກແນວໃດຢູ່ກັບເມຍນີ້ນະ ມື້ນີ້ນະ? ໂອ້ຍ ຕາຍ ບໍ່ແມ່ນຕະຂ້າເລີ່ມຕີກອບມາຈັກປີລະ? ບໍ່ທັນໄດ້ຢູ່ ບໍ່ໄດ້ຢູ່ຈັກມື້ ບຸກແທ້ບຸກວ່າ. ອາທິດນີ້ເດີ ຄັນວ່າອາທິດໄດ້ຢູ່ກັບເມຍກໍມີແຕ່ທາງໄປເຮືອນຜູ້ເຮືອນຄົນນັ້ນ. ເມຍໃສ່ຄລີນອັບເຮືອນຊ່ອຍຊະ ນະ. ແມ່ນບໍ່? ຍັງ ບໍ່ທໍ່ເມຍພາຍເດ້ ເກັບໃບຂີ້ຫູດເຂົ້າຊ່ອຍເດີ ເອື້ອຍຈຽມ ເອື້ອຍຊິເວົ້າໃຫ້ໄດ້. ໄປ ພໍ້ກັນຄລິບໜ້າ ເນາະ. ນ້ອງກໍຍັງມາໄດ້ 10 ນາທີເນາະ. ເອີ.